ເວລາແຮັບປີ້ມີຄວາມດີໃຈ ອາການຊິເປັນຈັ່ງໃດ? ນີ້ມາພົບກັບເນາະ ຢູ່ທີ່ຊ່ອງແຮັບປີ້ສະມາຍ. ຂ້ອຍຊິມາຍຶດຊ່ອງແຮັບປີ້ສະມາຍເນາະ. ຫຍອກ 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 ຫຍອກ. ຂ້ອຍຊິມາເຮັດຄລິບໃຫ້ທຸກຄົນເຫັນວ່າ ເວລາແຮັບປີ້ມີຄວາມດີໃຈ ອາການຊິເປັນຈັ່ງໃດ. ແລະ ຕອນນີ້ຂ້ອຍກໍມີແຜນແລ້ວ. ແຜນຂອງຂ້ອຍກໍຄື ຂ້ອຍຈະໄປຮັບແຮັບປີ້ໄປກິນເຂົ້າສວຍຕາມປົກກະຕິ. ແຕ່ກ່ອນຊິໄປກິນເຂົ້າ, ຂ້ອຍຈະຊວນນາງໄປທີ່ມິນິມາດທີ່ມີຊາບູໝໍ້ໄຟຂາຍ ແລະ ຂ້ອຍຈະຊວນນາງໄປໂຊນທີ່ມີຊາບູໝໍ້ໄຟເນາະ. ແລ້ວເຮົາມາເບິ່ງນຳກັນວ່ານາງຊິມີອາການ ມີທ່າທາງ ມີຄວາມຮູ້ສຶກຈັ່ງໃດ. ຕອນນີ້ກໍຮອດໂມງໄປຮັບແຮັບປີ້ແລ້ວ, ດຽວເຮົາໄປເຈີກັນຢູ່ພຸ້ນເລີຍເນາະ. 346 minutes later. ຕອນນີ້ເຮົາກໍຮອດຫໍແລ້ວເນາະ, ມີແຕ່ຖ້ານາງລົງມາ. ມາແລ້ວ ມາແລ້ວ ມາແລ້ວ. ເຢ້. ຮອດແລ້ວລະ. ໂດຍ. ໄປກິນເຂົ້າ. ໄປ. ເບິ່ງອັນນີ້ອີກລະ. ຢາກກິນ. ນີ້ ໂຕນີ້ມີຊີສນຳ. ເອີ ຕົວເອງ ກ່ອນໄປກິນເຂົ້າໄປຊື້ແວັກນຳເລີຍເດີ. ເບິດລະ. ໝົດແລ້ວເດ້. ໃຜກໍໄປຊື້ໃສລະ? ມິນິມາດແຄ່ນີ້ແຫຼະ. ເອົາເນາະ ໄປນຳແດ່. ໃຜກໍໄປ. ໄປແລ້ວໄປກິນເຂົ້າຕໍ່. ໂດຍ ໄປແລ້ວໄປກິນເຂົ້າ. ໂອເຄ ໄປກິນນີ້. ຍັງບໍ່ແລ້ວ ຈົ່ມມາເປັນທິດລະ. ເອົ້າ ຢ່າໃຫ້ເຫັນເດີວ່າມີຢູ່ໃສ. ບໍ່ເຫັນດອກ. ແຕ່ວ່າບັດນີ້ຊິເອົາມາຂາຍຢູ່ ລາວ. ບາງທີກໍອາດຈະເຫັນກໍໄດ້ເດ້. ເຫັນກໍຄືຊິດີ, ບັດນີ້ຊິເອົາມາຂາຍຢູ່ລາວ. ໂດຍ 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 ໂດຍ. ຕອນນີ້ກໍຮອດມິນິມາດແລ້ວ, ນາງເລືອກເຄື່ອງຢູ່ພຸ້ນ. ເຮົາເລີ່ມແຜນກັນເລີຍເນາະ, ເຮົາຈະຍ່າງເຂົ້າໄປສວນນາງ ໄປເມືອງຂະໜົມເນາະ, ແລ້ວມີ ຫຼືວ່າເສສວນມັນຈະຢູ່ອັນກົງກັນຂ້າມກັບຂະໜົມ, ແລ້ວມາເບິ່ງຄວາມຮູ້ສຶກວ່ານາງຈະຮູ້ສຶກຈັ່ງໃດເນາະ. ເອງ ໄປຊອກຊື້ຂະໜົມກິນໄປ. ອັນນີ້ມັນເປັນສີມ່ວງເລີຍ, ປົກກະຕິມັນເປັນສີແດງແປກໆ. ຊື້ຂະໜົມ. ອັນນີ້ບໍ່? ເຮີ້ຍ ບໍ່ໄດ້ ບໍ່ໄດ້ ອັນນີ້ນະ. ເຂົ້າສວນນີ້ ເຂົ້າສວນນີ້ ເຂົ້າສວນນີ້. ນີ້ຂະໜົມຢູ່ນີ້. ພີ່ ເບິ່ງອັນນີ້ອີກລະ. ຢາກກິນ. ຢ່າໃຫ້ເຫັນເດີວ່າມີຢູ່ໃສ. ເຮີ້ຍ ອີຫຍັງ ອີຫຍັງ? ມັນມີເຍາະ. ເອີຍ ສອງ ສາມ ອຸ້ຍ ມີສີ່ລົດ. ນີ້ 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 ລົດອີ່ຫຍັງວະ? ຢ່າແປກອະ. ເທົ່າໃດ? ອຸ້ຍ 67 ພັນ. ເປັນທີ່ສັ່ງຢູ່ອອນລາຍເທົ່າໃດ? 161,000. ອັນນີ້ປາຍມັນຕົວະ. ດຽວແປກ່ອນ. ຈິງຈັງ ຈິງຈັງ. ລົດອີ່ຫຍັງວະ? ມີແປອີກ. ເສັ້ນຫຍັງ? ໝໍ້ຕົ້ມປາແລ້ວເນາະ. ອັນນີ້ລົດປາ. ອັນນີ້ລົດຊີ້ນ. ປາເຜັດ ປາເຜັດຕົວເອງ ປາ ຈິງຈັງໄປ. ດຽວ ຂໍອັນນີ້ ເອົາຂະໜົມກີ້ເດ. ດຽວແປັບໜຶ່ງ ເອົານີ້ກ່ອນ. ຂີ້ຫູມັນຫາຍາກກວ່າຂະໜົມກີ້ອີກ. ເອົາ ຫາຍາກຢູ່ເດ ມີບັກຫຼາຍນີ້. ມັນຫາກໍມີຮ້ານດຽວນີ້. ອໍ. ອຸ້ຍ ເອົາຕົວໃດວະ? ປາຊີ້ນ ປາ ນີ້ ນີ້ຫົວໃຈ. ນີ້ ອຸ້ຍ ອຸ້ຍ ແມ່ນຍາກບໍ່ວະ? ເອົາຊີ້ນເນາະ. ເວົ້າຜິດຕິບໍ? ປີ້ຢາກ ບໍ່ແມ່ນຂີ້ຢາກ. ຂີ້ຢາກ ເອົາຊີ້ນ 67 ພັນ. ເອົາໄປຣີວິວ ບໍ່ກິນລະຊີ້ນ ເອີຍ ບໍ່ກິນລະເຂົ້າມື້ນີ້ ກິນອັນນີ້ເອົາ. ດີໃຈຫຼາຍ ລີ້ນພັນກັນຢູ່. ເອົາ ເອົາອັນນີ້ໃສ່ກະຕ່າ. ເອົາ ບໍ່ໄປກິນເຂົ້າລະ? ບໍ່ ກິນອັນນີ້. ດຽວອີ່ມແລ້ວຊິໄດ້ກິນເຂົ້າ. ເອົາໄວ້ກິນມື້ໜ້າກໍໄດ້. ດຽວແປັບໜຶ່ງ ຖ່າຍວິດີໂອນີ້ບໍ່ແມ່ນຕັ້ງໃຈມາຖ່າຍ. ມີຫຍັງຊິສາລະພາບ. ອີ່ຫຍັງ? ຄືກີ້ເຫັນແຕ່ມື້ວານນີ້ແລ້ວ ແລະກີ້ຄິດວ່າປີ້ມາເຫັນຊິດີໃຈບໍ່ ກີ້ກໍເລີຍເຮັດຄລິບເບິ່ງຄວາມຮູ້ສຶກປີ້ຫັ້ນນະ ວ່າມັນຊິດີໃຈບໍ່ ວ່າປີ້ຊິດີໃຈບໍ່. ວ່າເຫັນຖ່າຍຄລິບ ຖາມພາມ. ເອົາຂະໜົມອີ່ຫຍັງ? ເອົາບໍ່? ເອົາຢູ່ຫວາ? ບໍ່ ຕົວະມາຊື່ໆ. ຊັ້ນໄປຈ່າຍເງິນ ຄືແຜນ ມັນຄືແຜນ ຈ່າຍເງິນແລ້ວໄປກິນ. ໂດຍ. ໄປກິນໃຫ້ເບິ່ງ. ເພິ່ນນະມັດຍ່າງເພິ່ນ. ນາງກຳລັງຈ່າຍເງິນຢູ່. ໄດ້ແລ້ວລະ ສົ່ງກະຕ່າເພິ່ນນີ້ຕິ ສົ່ງກະຕ່າເພິ່ນນີ້ຕິ. ດີໃຈບໍ່ ດີໃຈບໍ່? ດີໃຈ. ແລ້ວເຮົາກໍໄດ້ກິນແລ້ວ. ອັນນີ້ເລືອກມາເປັນລົດງົວ ຄືອ່ານພາສາຈີນບໍ່ໄດ້ ແຕ່ກໍໃຊ້ Google Translate ຊ່ວຍ. ເພິ່ນບອກວ່າເປັນລົດງົວ ທີ່ຈິງເຮົາຢາກກິນລົດທີ່ມັນມີຊີສນະ ແຕ່ວ່າມັນບໍ່ມີ ກໍເລີຍລົດນີ້ກ່ອນກໍໄດ້. ດຽວຊິມາລອງເບິ່ງວ່າມັນຊິຟົດ ແລ້ວມັນຊິເດືອດໄດ້ຈັ່ງໃດ ຄືເຂົາເຈົ້າຣີວິວມາ ແບບໂຄດຢາກຊີມມາແຕ່ດົນລະ. ມາເລີ່ມເລີຍ. ດຽວ ໂອ້ຕາຍ. ແກະເປັນຢູ່ຫວາ? ເປັນ ເຈັບມື. ຄັນດຽວຕື່ນເຕັ້ນແລ້ວແກະບໍ່ເປັນຊີ້ນະ. ດຽວ ເຈົ້າຊິແກະຫຼືເຈົ້າຊິມາເນາະ? ແກະ. ເຮີ້ຍ ມີອີ່ຫຍັງ ມີອີ່ຫຍັງ? ມີຂັ້ນຕອນບອກ. ໂຕນີ້ທີ່ຈິງບໍ່ຖ້າໃສ່ກໍໄດ້ແຫຼະ ເບິ່ງມາຫຼາຍແລ້ວເຮັດເປັນລະ. ດຽວເດີ ຕອນນີ້ຊິມາໄຂເບິ່ງໃນມັນກ່ອນ. ເອົ້າ ເວີຍ ອັນນີ້ອອກໄດ້. ເອົາໄວ້ ເອົາໄວ້ ເອົາອອກ ດຽວມັນບໍ່ງາມ. ອັນນີ້ໜ້າຈະເປັນແຈ່ວເສສວນອີ່ຫຍັງຫັ້ນ. ເຮີ້ຍ ມີໄຂ່. ເຮີ້ຍ ມີນີ້ ຊິໄປເບິ່ງທາງນີ້ ນີ້ເດ້. ໂຕນີ້ແຫຼະທີ່ເຂົາເຈົ້າເອົາມາເຮັດໃຫ້ມັນຟົດໆຫັ້ນ. ດຽວເຮົາຊິມາເອົາສ່ວນປະສົມໃສ່ກ່ອນ. ຫົກເວີຍ. ອັນນີ້ດຽວແກະມັນ. ອໍ ເຮົາໄດ້ເສັ້ນຄືກັນເດ້. ອໍ ນີ້ເປັນໄມ້ຖູ່. ເຮີ້ຍ ນ້ອຍໆ ໜ້າຮັກເລີຍ. ບ່ວງ. ບໍ່ແມ່ນຂະໜົມບໍ່? ໂອ້ຍ ໂອ້ຍ ໂອ້ຍ. ແກະເຄື່ອງໃສ່ກ່ອນ. ໄດ້ເສັ້ນແລ້ວ. ແຜ່ນເປັນ ວ້າວ ອັນນີ້ໃຫ້ເບິ່ງ. ອໍ ອັນນີ້ຊິເປັນຕໍ່ເລີຍແມ່ ອີ່ຫຍັງກໍບໍ່ຮູ້. ເອົາໄປ ໃສ່ວ່າຊີ້ນງົວ. ອໍ ນີ້ໄງຊີ້ນງົວ. ໂອ້ ມີເຜັດອີກ. ອຸ້ຍ ເຮົາຕ້ອງລອງກ່ອນ ດຽວຢ້ານມັນເຜັດ. ເປັນການຣີວິວທີ່ແບບສຸດຍອດອີ່ຫຼີ. ແມ່ນຫຍັງນະ? ອໍ ອັນນີ້ເປັນແຈ່ວ. ຄືແຈ່ວມັນເສສວນບ້ານເຮົາຢູ່ຫວາ? ບໍ່ໝັ້ນໃຈເວີຍ ອັນນີ້ມັນຄ້າຍໆ ແຕ່ບໍ່ໝັ້ນໃຈລົດຊາດ. ດຽວຊີມກ່ອນ ແລ້ວດຽວຊິບອກວ່າມັນຄືເສສວນເຮົາກິນບໍ່. ກິ່ນມັນບໍ່ຄ່ອຍຄືເດ້ ກິ່ນມັນຊິອ່ອນໆກວ່າ. ໃສ່ໄປໃຫ້ເບິດ. ອຸ້ຍ ຍັງມີອີກຢູ່ ໃສ່ບໍ່ເບິດມັນຊິບໍ່ເຜັດ. ອັນນີ້ເທັກນິກພິເສດ ມັນຕ້ອງກິນເຜັດໆເຈືອ ໆ. ແມ່ນ ເອົາແບບຖອກທ້ອງໄປຂ້າງໜຶ່ງພຸ້ນລະ. ມື້ອື່ນໄປໂຮງຮຽນບໍ່ໄດ້ ຢ່າໂທດຈີ້ເດີ ເຈົ້າກິນເອງ. ໂອ້ ຕາຍ. ອືຫື. ແຊບເດ້. ອັນຊັ້ນກໍບໍ່ໃສ່ ກິນລ້າເລີຍ. ເຮີ້ຍ ບໍ່ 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 ບໍ່ກິນກັບເຂົ້າກໍຄືຊິແຊບ ຈ້ຳກິນແທນແຈ່ວ. ພໍລະ ບໍ່ໃສ່ຫຼາຍ. ເບິ່ງຂັ້ນຕອນອີກໜ້ອຍໜຶ່ງຊະ. ໂຕນີ້ທີ່ຈິງບໍ່ຖ້າໃສ່ກໍໄດ້ແຫຼະ ເບິ່ງມາຫຼາຍແລ້ວເຮັດເປັນລະ. ເທໃສ່ເບິດແລ້ວ ເອົານ້ຳໃສ່ນີ້ ເອົານ້ຳໃສ່ກັນເດີ. ວ້າວ ໃສ່ຫຼາຍບໍ່ນ້ຳນີ້? ແລ້ວແຕ່ມັກ ຄັນໃຜມັກນ້ຳໜ້ອຍກໍບໍ່ໃສ່ຫຼາຍ. ຊິເອົາໃສ່ຮອດຄໍນີ້ຊະ ປະຕຸກນີ້ຊະ. ໂອເຄ ຂັ້ນຕອນສຳຄັນແລ້ວຈ້າ. ມາ ຂັ້ນຕອນນີ້ກໍຄື ອັນນີ້ເຮົາຕ້ອງຈີກກ່ອນ ຖິ້ມລົງໄປ. ລອງເບິ່ງ ເຂົາເຈົ້າບອກວ່າໃສ່ນ້ຳນິດດຽວ. ສຳນຽງ ເອົາ ກິນຂອງຈີນ ສຳນຽງກໍແບບຢູໂຣບ ຢູໂຣບ. ນິດດຽວ ເວົ້າພາສາຈີນບໍ່ໄດ້ ໃຊ້ Google Translate ເດ້. ເອົ້າ ເອົ້າ ໂອ້ ໂອ້ ໂອ້ຍ ໝົດແລ້ວ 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 ໂອ້ຍ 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 ປົກໄວ້. ຫຼັງຈາກໃສ່ແລ້ວກໍປົກໄວ້ ປົກໄວ້. ໄວເນາະ ໄວ ຕົກໃຈເວີຍ. ເມື່ອກີ້ຮ້ອນອີ່ຫຼີເວີຍ. ໂອ້ຍ ລົມຫຼາຍ. ດຽວອີກ 15 ນາທີມາເຈີກັນວ່າມັນຊິແຊບສ່ຳໃດ. ຊຶບ ເຮົາມານັບຖອຍຫຼັງພ້ອມກັນເລີຍ ສາມ ສອງ ໜຶ່ງ ແກະເລີຍ. ເພື່ອ? ເພາະມັນຕ້ອງມີເອຟເຟັກ. ໂອ້ຍ ຮ້ອນຢູ່ເດ້. ໂອ້ ໂອ້ ສີໜ້າເຈົ້າ ຂອງແທ້ໄມ່ມີການສະແດງ. ໂອ້ຍ ຟັງກ່ອນ. ວ້າວ ໂອ້ ຄົນໆ ມະນຸດ ມະນຸດ. ວ້າວ ໂອ້ຍ ດຽວໃຫ້ເບິ່ງວ່າມີຫຍັງແດ່. ມີຊີ້ນງົວ ອັນນີ້ເຫັດຈ້າ. ອຸ້ຍ ມີເຕົ້າຫູ້ອີກເດ້ນີ້. ອັນນີ້ຂອງມັກກີ້ເດ້ນີ້ ຂອງມັກຕາກ້ອງ. ດຽວຊິບອກ ມື້ນີ້ເຮົາຊິມາໃຊ້ບ່ວງອັນນີ້ ເພາະວ່າເຮົາ ຄືບໍ່ໃຊ້ບ່ວງກະແລ້ວແຖມ ມັນເປັນບ່ວງຢາງ. ໂຕນີ້ເຮົາກິນຢູ່ເຮືອນ ເຮົາມາຣີວິວຊື່ ໃຊ້ບ່ວງໂຕນີ້ເອົາ no plastic ເງິນສິ່ງແວດລ້ອມ ລືມບອກ. ໃຜ? ປີນີ້ນະ. ໃຜຖາມ? ບໍ່ໃຫ້ກິນເນາະ. ໂອ້ ອັນນີ້ເປັນເສັ້ນໃສໆເດ້ນີ້. ດຽວຊີມລົດຊາດກ່ອນ. ຄຳແລກ ຄຳແລກ. ເປັນຈັ່ງໃດສຳຜັດແລກ? ໃຜໄດ້ກຽມນ້ຳໄວ້ເນາະ. ອຸ້ຍ ມັນຂຶ້ນແບບ ກິນເຂົ້າໄປແລ້ວມັນເຂົ້າຄໍແບບ ກໍຕ້ອງເຂົ້າຄໍແຫຼະ. ກິນເຂົ້າໄປແລ້ວແບບ ຄືແບບມັນຂຶ້ນມາບາດດຽວ ແຕ່ວ່າມັນບໍ່ໄດ້ເຜັດ. ເຮົາຮັບມືທັນ. ໂຕນີ້ມັນຊິບໍ່ເຜັດເທົ່າເດ້. ໂຕນັ້ນມັນຊິເຜັດກວ່າ, ໂຕນີ້ມັນຊິບໍ່ເຜັດເທົ່າ ແຕ່ວ່າມັນເປັນຫອມໆ. ມັນຊິຕ່າງກັນຢູ່ເດັກໜ້ອຍໜຶ່ງ ແຕ່ເອົາແທ້ໆມັນກໍຄ້າຍໆກັນ ແຕ່ວ່າໂຕນີ້ມັນຊິແບບກິນພໍດີນະ, ໃຜບໍ່ມັກກິນເຜັດກໍພໍດີເລີຍຫັ້ນນະ, ມັນບໍ່ເຜັດຫຼາຍ. ໂຕນັ້ນມັນຊິມີຮອດແຄ່ນ ແລ້ວມັນຫຶນກວ່າ. ດຽວຊິມາກິນເທື່ອລະອັນ. ອັນນີ້ ຫຶນກັບ ຫຶນກັບຫື່ນນີ້ຄືກັນບໍ່? ຄ້າຍໆກັນ. ຕັດອອກ. ຜ່ານ. ຊີ້ນໂຕນີ້ ເມື່ອກີ້ມັນຊິເປັນແຫ້ງໆ ນີ້ມັນອັນຊີ້ນອົບແຫ້ງມາເນາະ. ຊີ້ນບໍ່? ມັນຊິຫຍາບເດ້. ຍັງບໍ່ສຸກຫວາ? ບໍ່ ແບບຄ້າຍໆແບບຊີ້ນງົວ ຊີ້ນງົວທີ່ເຮົາຕົ້ມດົນໆນະ, ຕົ້ມດົນ ຫຼືວ່າປີ້ງດົນໆເກີນໄປ ມັນຊິຫຍາບ ຊິຫຍາບປະມານນັ້ນລົດຊາດ. ໂອ້ຍ ເຫື່ອອອກ. ບໍ່ເປັນຫຍັງ ເພິ່ນມີທິດຊູໃຫ້. ເຖິງຊິຮັກໂລກ ທິດຊູກໍຕ້ອງໃຊ້. ທິດຊູເປັນແມ່ນໃຜ? ດຽວແປັບໜຶ່ງເດີ. ຊັງ ມາແລ້ວ. ກຽມຮ້ອນ. ມັນຮ້ອນ. ອັນນີ້ລືມບອກ ໝູ່ຕັ້ງຊື່ໃຫ້ວ່າອີແຫຼ້ນີ້. ແຫຼ້ຄືຄົນ. ເຮົາຊິກິນເສັ້ນ ເອົາກິນຕ່ອນກັນຊະ. ເຮົາສາຍຕ່ອນ. ມັນມີຕ່ອນຫຍັງແດ່ນີ້ນະ? ອັນນີ້ມັນຊິມີເຫັດ ເມື່ອກີ້ກໍບອກເດ້ ມີເຫັດ ມີເຕົ້າຫູ້. ນີ້ ອັນນີ້ເຫັດ. ດຽວນີ້ອັນແຍກບໍ່ອອກເລີຍລະຫວ່າງອັນນ້ຳກັບໂຊປີ້ແດງໆໄປ. ປາກບໍ່ແດງ ບໍ່ມີແຮງກິນ. ອໍ ອັນນີ້ແມ່ນຫຍັງບຸ? ດຽວຊີມ ດຽວຊີມ. ມັນອຶບໍ່? ເຫຼືອງໆ ສາຍເຫຼືອງ. ມັນບໍ່? ຊີມດູ ຊີມເບິ່ງ. ໂອ້ຍ ຕົບຈ້າ. ບໍ່ມີສະກິວໃນການປ້ອນເລີຍ. ເປົ່າດີໆ ຮ້ອນ. ມາ ເອົາແມ່. ຄິດວ່າແມ່ນຫຍັງ? ມັນບໍ່? ມັນຝຣັ່ງ ເນາະ. ກິນເສັ້ນເລີຍຈ້າ. ມີຕ່ອນກໍມີ ເສັ້ນກໍມີ ປ້ອນມັນແວນ. ຕ່ອນເອົາໄປກິນ. ນິໄສບໍ່ດີ. ໃຫ້ເບິ່ງໃກ້ໆຈ້ະ. ເຈ້ ມັນຕ່າງຈາກເສັ້ນດຳ. ບໍ່ ມັນຊິເປັນຄ້າຍໆເສັ້ນແກ້ວເນາະ. ເຫັນໄໝ? ມັນຊິເປັນຄ້າຍໆເສັ້ນແກ້ວ ແຕ່ວ່າຕອນເອົາມາຄືເສັ້ນໝີ່ເຝີເຮົານີ້ນະ. ສົດນ້ຳແບບແຊບ ໆ. ຕ້ອງມີສຽງຄືຍີ່ປຸ່ນ ສົດແບບຍີ່ປຸ່ນ. ແມ່ນ ຊັ້ນມັນຊິບໍ່ແຊບເດ້. ຫາກຕ້ອງເປົ່າກັນເດີ. ອັນນີ້ເດັກນ້ອຍຜູ້ໃຫຍ່ເບິ່ງກໍຕ້ອງເປົ່າ. ໂອ້ ວ່າຊິກິນຮ້ອນໆເຢັນວ່າຊັ້ນ ເພິ່ນວ່າ. ເອົ້າ ແຊບບໍ່? ກິນແບບແຊບໆ. ອໍ ໝາຍເຖິງນ້ຳຊຸບ. ຄໍນີ້ແຊບ. ເວລາເຮົາຊິຫູບນະ ເຮົາຕ້ອງເບິ່ງສະກິວເຮົາກ່ອນວ່າເຮົາຊິກິນເຜັດ ຫຼືວ່ານັ້ນໄດ້ສ່ຳໃດ. ມັນຊິຂຶ້ນຄໍອີ່ຫຼີ. ເບິ່ງລວມໆແລ້ວກໍໄດ້ຫຼາຍ ແຕ່ວ່າຂໍກິນໂຊອີກບາດໜຶ່ງກ່ອນ ກ່ອນທີ່ຊິມາປິດຄລິບກັນ. ເສັ້ນນີ້ເບິ່ງ ໜຶບໆ ໜຶບໆຈ້າ. ເສັ້ນກັບຊຸບອັນດຽວກັນເລີຍຊິ ສະໝັກອີກແຫຼະ. ຮ້ອນ. ບໍ່ເຂົ້າໃຈວ່າເປົ່າແລ້ວຄືຮ້ອນຢູ່. ກະຊິຈົ່ມໃຫ້ຕາກ້ອງກິນຢູ່ຫວາ? ກິນຫວາ? ບໍ່ມັກຕາ. ບໍ່ກິນ ເງິນກະຈ່າຍລະ. ຟິນຂະໜາດນັ້ນນະ. ອໍ ສ່ວນຊິໄດ້ກິນ ຈົ່ງໃຫ້ກິນກໍໄດ້ ຄັນບໍ່ເທົ່າກີ້ປີກໍບໍ່ໄດ້ກິນ. ແນ່ ມີຄວາມດີຢູ່. ຕົບມືໄດ້ໄໝ? ຕົບມືນະ. ບຸກຄອນນີ້ຕົບແທ້. ມັນມີສານອາຫານຢູ່ເດ້ ມັນກໍມີຕ່ອນ ມີຜັກ ມີຊີ້ນ ມີເສັ້ນ. ວ້າວ ຊິມຊີ້ນໜ່ອຍ. ເປັນຈັ່ງໃດ ຢາກຮູ້ແບບ ມັນຊິຄືຊີ້ນງົວບ້ານເຮົາບໍ່? ຊິມຊີ້ນເນາະ. ຮ້ອນຢູ່ ເປົ່າກ່ອນ. ໂອ້ຍ ເລີ່ມບໍ່ຢາກ ອີ່ມລະ ອີ່ມແລ້ວ. ແຊບ. ໂອ້ ເຢັນລະ. ເປັນໄງ? ຄືຊີ້ນໝູບໍ່? ບໍ່ ມັນບອກວ່າຊີ້ນງົວ. ງົວ ແຕ່ວ່າມັນຫຍາບໆ. ຈະຊີ້ນອີ່ຫຼີເນາະ ຫຍາບແບບ ມັນຄ້າຍໆແບບເຂົາເຈົ້າໄປອົບແຫ້ງມາເນາະ ແລ້ວມັນຖືກນ້ຳຮ້ອນ ແລ້ວມັນກໍແບບ ຕອນທີ່ເອົາໃສ່ນ້ຳອີກ ບໍ່ຄິດວ່າຊິມີຊີ້ນເດ້. ມັນແມ່ນແບບ ບັດອອກມາແລ້ວເປັນຊີ້ນອີ່ຫຼີເນາະ. ແມ່ນ ມັນເປັນຕ່ອນເລີຍເດ້ ມັນເປັນຕ່ອນ ເປັນຕ່ອນໃຫ້ເລີຍ ແຕ່ວ່າມັນກໍເປັນຕ່ອນແຫຼະ. ເພື່ອ ຫຳໆ ກິນແບບອັນເຂົາເຈົ້າກິນອັນຍີ່ປຸ່ນ ກິນໃຫ້ສຸດເສັ້ນນະນະ. ໂອ້ ເຂົາເອີ້ນຫຍັງກໍ? ດູດເສັ້ນຫວາ? ດູດເສັ້ນ ດູດເສັ້ນ. ເອົ້າ ຍັງກ້າໃຫ້ກິນອີກຫວາ? ເມື່ອກີ້ນີ້ບໍ່ເຫັນຫວາ? ເອົາຈັ່ງຊີ້ ເອົາເສັ້ນນ້ອຍໆເດີ ເນາະ. ໂອ້ຍ ລູກເຮຍ. ຖ້າໃຜເບິ່ງຄລິບຕອນເດິກໆ ກໍຂໍໂທດຂໍອະໄພນຳເດີ. ລົງຕອນເດິກບໍ່? ຮະ? ລົງຕອນເດິກບໍ່? ດຽວເບິ່ງໃກ້ໆ ເຂົ້າມາໃກ້ໆ ເຂົ້າມາໃກ້ໆ. ສົມມຸດມີໃຜຫຼົງໄປຕິດເບິ່ງຕອນເດິກນີ້ ຕ້ອງຂໍໂທດນຳເນາະ ໄປຊອກຊື້ບໍ່ທັນ. ບອກໄດ້ບໍ່ວ່າຊື້ຢູ່ໃສ? ເພາະວ່າຫາກະເຫັນຮ້ານດຽວນີ້ແຫຼະຂາຍ. ບອກໄດ້ບໍ່? ຢູ່ແຖວ ຢູ່ແຖວ ທະນາຄານສີຂຽວໆ. ເຮົາບໍ່ບອກ ເຮົາຊິບໍ່ບອກ ບໍ່ໄດ້ສະປອນເຊີ. ຖ້າໃຜຢາກມາລົງສະປອນເຊີຊ່ອງເຮົາກໍສາມາດລົງໄດ້ເນາະ ນີ້ ຢູ່ດ້ານລຸ່ມ ອີເມວນີ້ເລີຍ. ບໍ່ກໍຕິດຕໍ່ຢູ່ເພຈມາກໍໄດ້ ແບບເຮົາຕ້ອງການທີ່ຈະໄປຣີວິວໃຫ້ທຸກໆຄົນທີ່ເປັນສະປອນເຊີໃຈດີໃຫ້ກັບພວກເຮົາ. ເຮົາຮັບ ເຮົາບໍ່ຕິສະປອນເຊີ. ແມ່ນ ບໍ່ຕິສະປອນເຊີຕອນນີ້. ເຮົາຍັງມາໃໝ່ຢູ່ ສະປອນເຊີເຮົາບໍ່ຕິ ຂໍໃຫ້ເຂົ້າ. ດຽວນີ້ມັນບໍ່ເຂົ້າ ຂໍໃຫ້ເຂົ້າ. ພໍມີແຮງເຮັດຕໍ່ເນາະ. ມັນຕ້ອງສຸດນ້ຳ ມັນເລີ່ມເຢັນແລ້ວ. ແຊບບໍ່? ແຊບບໍ່? ແຊບຢູ່ເດ້ ແບບມັນບໍ່ເຜັດເກີນໄປ ແບບມັນບໍ່ເຜັດຫຼາຍ ແຕ່ວ່າມັນກໍຍັງຫຶ່ນໆ ຫຶ່ນໆ. ອັນນີ້ສະກິວ ອັນນີ້ຄືຄຳເວົ້າຂອງຄົນຢາກ ສົມມຸດເປັນສະປອນເຊີ. ໂອ້ຍ ນີ້ນະ ຢາກບອກເລີຍ ນີ້ໝີ່ນີ້ຊື້ມາແບບ ໂອ້ຍ ແຊບສຸດ ແຊບສຸດ. ແມ່ນໃຜໄປປ່ານີ້ ໂດຍສະເພາະໄປປ່າ ພົກພາງ່າຍສະດວກ ຢູ່ຫໍພັກກິນໄດ້ ກິນຟຣີ ກິນດີ ກິນແຊບ. ກິນບໍ່ກິນຟຣີ ເອີຍ ຖ້າເຮົາຢາກກິນຟຣີຕ້ອງໃຫ້ໝູ່ຊື້. ເຄີຍໄປອັນ ບໍ່ ກໍຕ້ອງມີແຟນຊື້ໃຫ້. ຕ້ອງມີແຟນຊື້ໃຫ້ແບບນີ້ ກໍຄືອັນ ໂຕນີ້ເວົ້າໄປອັນຕອນຕົ້ນໆແລ້ວເນາະ ວ່າຊິສັ່ງມາກິນ ໄລ່ລາຄາມາຮອດລາວ 161,000. ເຮີ້ຍ ຖາມໝູ່ ເຮີ້ຍ ສູຫານກັບກູໄດ້ດູ ພາກັນລົມກັນ ປ້າ ສ່ວນຊິໄດ້ກໍຄິດໜຶ່ງອີກ ແຖມແພງອີກ. ເຂົ້າອັນມາຂາຍຢູ່ລາວແລ້ວຄ່ອຍຊື້. ບັງເອີນ ບັງເອີນແບບແຮັບປີ້ ລັກກີ້ ຕາກ້ອງກໍລັກກີ້ ຄົນກິນກໍແຮັບປີ້. ບັງເອີນໄປເຈີຢູ່ໃກ້ໆຮ້ານ ຢູ່ແຖວດົງໂດກວ່າຊີ້ຊະ ຢູ່ຮ້ານຢູ່ແຖວດົງໂດກ ຂຽວໆໃຫຍ່ໆ ຢູ່ແປະທະນາຄານ ກົງກັນຂ້າມ ກົງກັນຂ້າມເນາະ. ກໍບໍ່ກົງ ກໍ ບໍ່ກົງ ແຖວໆ ແຖວໆ ແຖວໆນັ້ນ ລະຮ້ານຫັ້ນຊິມີສີຂາວ ສີຂຽວ ບອກສ່ຳນີ້ພໍ. ແຕ່ໃຜຢາກຮູ້ອີກກໍຄອມເມັນ ແລ້ວກໍແຊໄປ ແຊຄອມເມັນ ດຽວບອກໃຫ້ວ່າຢູ່ຮ້ານໃດ. ແຕ່ວ່າຫຼາຍໆຄົນກໍມັກເຂົ້າຮ້ານນັ້ນ ກໍໜ້າຈະເຫັນເນາະ. ບໍ່ ຄັນຮ້ານນັ້ນສະປອນເຊີເດຊະ ບອກເລີຍ ຂຶ້ນໃຫ້ອີກ. ສົມມຸດວ່າເປັນສະປອນເຊີເນາະ ຂຶ້ນໜ້າຮ້ານນີ້ ຂຶ້ນໜ້າຮ້ານປີ້ງມາເລີຍ. ຮ້ານມັນເປັນຕູ້ຈັ່ງຊີ້. ຕົວອີ່ຫຍັງວະ ຕົວຈັ່ງຊີ້? ຮ້ານເຈມາດ ຄືແບບ ນະ ເອົ້າ ຫຼົງເວົ້າ ອຸ້ຍ ຫຼົງເວົ້າຊ້ຳ ເຈມາກ ດຽວເຊັນເຊີ ເຊັນເຊີໃສ່ ຕືດໆ ບໍ່ໄດ້ຍິນດອກ. ເຈມາກເຫັນແລ້ວກະສົ່ງໃຫ້ອີກຈັກໝໍ້ສອງໝໍ້ຄືຊິດີ ແຕ່ຊິຮອດເພິ່ນບໍ່ເນາະ? ແຕ່ກໍຕ້ອງຂອບໃຈທີ່ເພິ່ນບໍ່ຮ້າຍທີ່ເຮົາໄປຖ່າຍຢູ່ໃນຮ້ານເພິ່ນ. ອີ່ຫຍັງ ດຽວໄປເບິ່ງຄລິບຄືນ ມີຄົນບາງຄົນແບບໄປລັກຖ່າຍຢູ່ໃນຮ້ານເພິ່ນ. ພະນັກງານຄິດວ່າ ເອີຍ ໄປລັກເຄື່ອງ ໄປລັກເຄື່ອງບໍ່ ສອງຄົນ. ແມ່ນໆ ມີເອື້ອຍໜຶ່ງ ອັນຕອນເລືອກເຄື່ອງຢູ່ ເຫັນລາວແນມແປກໆ ອ້າວ ງົງເວີຍ ແລ້ວຫຼຽວໄປເບິ່ງ ເອີ ເຂົ້າໃຈລະ ສົງໄສຄິດວ່າເຮົາລັກເຄື່ອງ. ໂຊຄຳໃຫຍ່ ໆ. ກິນຄລິບນີ້ປິດທ້າຍ ແລ້ວແມ່ນໃຜຖ້າຢາກກິນນຳກະຢ່າລືມກົດໄລກົດແຊ ຄອມເມັນມາ. ອຸ້ຍ ຮ້ານກະບອກໄວ້ເນາະ ໄປຊື້ນຳກິນໄດ້. ແລ້ວກະແມ່ນໃຜກິນລະ ແມ່ນໃຜຢາກແຊຊ່ວຍກັນກະຖ່າຍຕອນທີ່ຕົວເອງກິນ ແລ້ວມາລົງຄອມເມັນຢູ່ນີ້ເດີ. ຊິແຊໄປເຟສບຸກເນາະ ເອົາລົງຄອມເມັນເຟສບຸກໄດ້ປະ? ໄດ້ ໄດ້. ຢູ່ຢູທູບບໍ່ໄດ້ເນາະ? ບໍ່ແນ່ໃຈ ບໍ່ແນ່ໃຈ. ຄັນຢູ່ຢູທູບບໍ່ໄດ້ ໄປນຳຄອມເມັນຢູ່ເພຈເຟສບຸກກໍໄດ້ ແຮັບປີ້ສະມາຍ ພາສາລາວຄືກັນ ຄືຊື່ຄືຢູ່ກັບຢູທູບ. ທີ່ຊື່ນີ້ກໍຍ້ອນວ່າຊື່ແຮັບປີ້ສະມາຍ ກໍຄື ຂ້ຽວ ຂ້ຽວ ອໍ ສາຍາຂ້ຽວ. ຢ່າລືມກົດໄລກົດແຊເດີ ແລ້ວໃຜທີ່ຢາກໄປໃຫ້ຊີມ ຫຼືວ່າໃຫ້ເຮັດຄລິບອີ່ຫຍັງ ກໍຄອມເມັນມາໄດ້. ພວກເຮົາກໍຕ້ອງການໄອເດຍ ແລ້ວກໍແບບຊັບພອດພວກເຮົາແດ່ ອີ່ຫຍັງໜ້ອຍໜຶ່ງ. ໃຜມີຮ້ານເດັດໆ ແຊບໆ ທີ່ຈະແນະນຳ ຮ້ານປະຈຳແນະນຳ ກໍສາມາດ ຄອມເມັນ ຄອມເມັນ. ແຮັບປີ້ຈະໄປອ່ານທຸກຄອມເມັນເນາະ. ແມ່ນ ອ່ານທຸກຄອມເມັນ ເພາະວ່າຄອມເມັນໜ້ອຍໆ ຄອມເມັນຫຼາຍໆກໍໄດ້ ແຊຫຼາຍໆກໍໄດ້. ດຽວກໍຢ່າລືມກົດໄລກົດແຊເດີ ເພາະວ່າ ຮອບສອງ ຮອບສອງຫວາ? ກົດໄລກົດແຊຮອບສອງແລ້ວ. ຕຶງ ຕຶງ ຕຶງ. ກົດໄລຮອບດຽວ ກົດແຊສອງຮອບກໍໄດ້. ເອີ ກົດແຊ. ໂອ້ຍ ລຸງເຮຍ. ດຽວກິນ ຕົວນີ້ເປັນຄລິບອັດທ້າຍ ໂອເຄ.